ໄຄດີເດ້ນີ້ ໃສ່ເບິ່ງດູ. ເອົາເລີຍພີ່ນ້ອງເອີຍເນາະ. ໂດຍ. ໄປ ຂຶ້ນໄປເອົາມາເລີຍ ໄປມາໄປກໍໄດ້. ມື້ນີ້ກໍມີເຄື່ອງມາມອບໃຫ້ທາງຄຳຫຼ້າອີກພີ່ນ້ອງເນາະ ເປັນຊຸດເຄື່ອງຄົວ ຕົ້ມຂະໜົມເຕັມມືພຸ້ນນະ. ລູກຊາຍເພິ່ນກະຫິ້ວຈົນໄປບໍ່ຢາກເປັນພີ່ນ້ອງເອີຍ. ໂທ້ ບໍ່ໄດ້ບໍ່. ມ້ຽນຢູ່ນ້ອງ ມ້ຽນຕຽງອັນນີ້ຢູ່ ໃຫ້ມັນແປນຢູ່ ມ້ຽນຕຽງໃຫ້ມັນແປນຢູ່. ເອີ ມ້ຽນຕຽງ ເກັບໄປ ເກັບໄປຂອງຫຼິ້ນ. ອ້າຍເກັບໄປແມ່ລົດມຶງ. ເອີ ໄປ ໄປ ໄປ. ເອົາມາແມ່ ນົມນະ. ນົມ ນີ້ນົມບັກອ້າຍນີ້. ເອີ ພີ່ນ້ອງເອີຍ ປາແດກແປ້ງນົວນ້ອງເອີຍເດີ. ໂດຍ. ແລ້ວກະ ນ້ຳຕານ ນ້ຳຕານ ແປ້ງນົວ ແຄັບ ແຄັບເປັນສອງຖົງນີ້ ແຄັບ ແຄັບໄວ້ນີ້ກໍໄດ້ ແຄັບສອງຖົງ ນົວ ສະບູ ສະບູກະລູກແກ້ວ ພີ່ນ້ອງເນາະ ແພັກໜຶ່ງ. ບອກມາວ່າ ຄຸນບັງອອນ ລິດຊີເນາະ ຄຸນບັງອອນ ລິດຊີ ພີ່ນ້ອງເອີຍ ຊື່ຂອງເພິ່ນຫັ້ນນະ ເພິ່ນຝາກເງິນມາຈຳນວນ 1,500 ບາດເນາະ ແລ້ວກະເພິ່ນຫັກຄ່າທຳນຽມນຳແດ່ ເພາະວ່າເຮົາເອົາເງິນຢູ່ຮ້ານແລກປ່ຽນເງິນຕາເດ້. ໂດຍ. 1,000 ຕໍ່ 40 ບາດ ພີ່ນ້ອງເອີຍເນາະ ເພິ່ນຫັກຄ່າທຳນຽມ 1,000 40 ບາດນີ້ແຫຼະ. ໜຶ່ງ ສອງ ສາມ 300,000 ກັບອີກ 6,000 ກີບ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ສະບາຍດີ ບ່າວຄຳຫຼ້າ. ໂດຍ. ໂອ້ ໃສ່ເສື້ອໃໝ່ມື້ນີ້ເນາະ. ໂດຍ. ໂຕ ເປັນຈັ່ງໃດ ໃສ່ດີບໍ່? ໂດຍ. ເປັນຈັ່ງໃດ ເບົາ ພໍດີເລີຍ. ໂດຍ. ເຮັດຫຍັງແດ່ມື້ນີ້? ເຮັດຫຍັງ ເຂົ້າ ແມ່ປ້າເຂົ້າຝາເຮືອນແດ່. ອໍ ຊ່ອຍແມ່ປ້າເຂົ້າຝາເຮືອນບໍ່? ໂດຍ. ໂອ້ ນີ້ເດ້ພີ່ນ້ອງ ຕອນນີ້ເພິ່ນກໍຫັ້ນເດ້ ເຂົ້າຝາເຮືອນເພິ່ນນັ້ນແຫຼະເນາະ. ຖືວ່າໄດ້ຫຼາຍແລ້ວເນາະ ໃສ່ເສັ້ນເນາະ. ໂດຍ. ໃສ່ເສັ້ນຝາພີ່ນ້ອງເອີຍ ມື້ນີ້ກໍໄດ້. ເອີ ໂດຍ ໂດຍ. ເອົາ ເອົາ ພີ່ນ້ອງເອີຍ ມື້ວານນີ້ບ່າວແສນມາແຈ້ງເພິ່ນເລື່ອງນ້ຳ ພີ່ນ້ອງເນາະ ເລື່ອງເຈາະນ້ຳນັ້ນເນາະ. ໂດຍ. ແລ້ວບັດນີ້ທາງບ່າວແສນໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ເພິ່ນວ່າໃຫ້ໄປຖາມທາງຊ່າງເຈາະນ້ຳວ່າຊັ້ນນະ ວ່າເພິ່ນວ່າງມາເຈາະໃຫ້ເຮົາມື້ໃດ. ຖ້າວ່າເພິ່ນວ່າງມາເຈາະໃຫ້ມື້ໃດກໍຄືໃຫ້ເພິ່ນມາເລີຍ. ໂດຍ. ແຕ່ວ່າບ່າວແສນຖາມເບິ່ງແລ້ວ ຖາມເບິ່ງແລ້ວພີ່ນ້ອງ ກໍຄືມື້ອື່ນ. ໂດຍ. ມື້ອື່ນນີ້ເພິ່ນກໍວ່າງ ມື້ອື່ນກໍວ່າງ ມື້ອື່ນ. ຊິໃຫ້ແກະນ້ຳເລີຍບໍ່? ນ້ຳບໍ່? ໂດຍ. ນ້ຳກະ ໄດ້ໄປຫາພຸ້ຍກັບແກະນ້ຳໄວ້ ໄປເອົາພຸ້ຍນຳເຂົາ. ໄປຢືມພຸ້ຍນຳເຂົາເຈົ້າບໍ່? ໂດຍ. ເອີ ຄັນວ່າມີກໍຕຽມໄວ້ໂລດແຫຼະ. ໂດຍ. ເຈົ້າແຫຼະຊ່ອຍເດີ ພວກເຮົາ ໂດຍ ບໍ່ຕ້ອງຈ້າງຫຍັງດອກ ມີແຕ່ວ່າແກ່ມາປະໄວ້ເນາະ. ໂດຍ. ຖ້າມີຜູ້ໃດຊ່ອຍກໍຊ່ອຍກັນໄປ ຄັນວ່າຈະມີ ໂດຍ ໝູ່ມີຄູ່ມາຊ່ອຍກໍຊ່ອຍຫັ້ນນະ. ໂດຍ. ເພາະວ່າເຮົາກໍບໍ່ໄດ້ແບບວ່າບໍ່ໄດ້ຈ້າງເດ້ ມີແຕ່ແກ່ມາເອງຊີ້ນະ. ໂດຍ. ມີຢູ່ບໍ່ກະພຸ້ຍກະຫຍັງ? ມີຢູ່ ໄປເອົາກະພຸ້ຍ ຖຽງນັ້ນກະພຸ້ຍໜຶ່ງ ຖຽງໃຕ້ນັ້ນກະພຸ້ຍໜຶ່ງ. ມີແຕ່ວ່າຈຸດໃດທີ່ວ່າເຮົາຊິເຈາະ ແລ້ວກໍໄປຕັ້ງໃກ້ໆເລີຍ. ໂດຍ. ໄປຕັ້ງໃກ້ຈຸດທີ່ວ່າເຮົາຊິເຈາະຫັ້ນ ເພາະວ່າມື້ອື່ນນີ້ ຖ້າຄືເພິ່ນມານີ້ ເພິ່ນຊິເຈາະ ເພິ່ນຊິມາຮອດກ່ອນບ່າວແສນເດ້. ໂດຍ. ເພິ່ນຊິມາຮອດກ່ອນບ່າວແສນ ເພື່ອເພິ່ນມາແລ້ວເຮົາໄດ້ໝ້ອງໄດ້ຫວັງ ໃຫ້ເພິ່ນລົງມືເລີຍຊີ້ນະ. ໂດຍ. ເນາະ ເພື່ອບ່າວແສນມາກໍຈົນ ເພື່ອກໍຊີ້ແຫຼະ ເພື່ອໄດ້ມາຫັ້ນນະພີ່ນ້ອງເນາະ ກໍຈົນເສັດຈົນຊ່ວຍ ວ່າຊັ້ນຊະເນາະ. ມີແຕ່ວ່າ ຖ້າວ່ານັ້ນກໍແມ່ນຕຽມໄວ້ກໍໄດ້ເນາະ. ໂດຍ. ຕຽມໄວ້ກໍໄດ້ພີ່ນ້ອງເອີຍ. ໂດຍ. ນ້ຳໃນ ເພາະວ່າເຮົາກະ ມັນຈັ່ງໄວວ່າຊັ້ນຊະ. ໂດຍ. ມັນຈັ່ງໄວພີ່ນ້ອງເອີຍ. ມັນລົດເດ້ ຊິເອົາລົດໃຜ ລົດນະ? ລົດຢູ່ໃສກໍໄດ້. ຖ້າເບິ່ງໝໍ້ຄັນໃດຄັນນັ້ນ. ຄົມຄັນນີ້ໝໍ້ກໍເອົາຄັນນັ້ນ ຄົມຄັນນັ້ນໝໍ້ກໍເອົາຄັນນັ້ນ. ຄັນພຸ້ນໝໍ້ກໍເອົາຄັນພຸ້ນນະ. ມີໃຜໄດ້ມາຫາມື້ນີ້ ຫຼາຍຄົນບໍ່? ໂດຍ. ຫຼາຍເນາະ. ໂດຍ. 14 ຄົນ. 14 ຄົນພຸ້ນ. ໂດຍ. ຫຼາຍເດຊັ້ນເນາະ. ໂດຍ. 14 ຄົນເພິ່ນວ່າ ພີ່ນ້ອງເອີຍ. 14 ຊ່ອງ. 14 ຊ່ອງເນາະ. ໂດຍ. ຖືວ່າຫຼາຍຄົນພໍສົມຄວນ ພີ່ນ້ອງເອີຍເນາະ. ເອົາມາກັນຫຼາຍໆຄົນກະມາຊ່ອຍກັນ ພີ່ນ້ອງເອີຍເນາະ ຜູ້ນັ້ນແດ່ ທາງນີ້ແດ່ ເພື່ອວ່າຜູ້ນັ້ນຜູ້ນີ້ມາຖ່າຍກະ ຜູ້ໃຫຍ່ແຕ່ລະທາງແຕ່ລະຄົນມັນກະຄືເວົ້າຫັ້ນແຫຼະເນາະ. ໂດຍ. ມີຜູ້ຫຼັກຜູ້ໃຫຍ່ສະໜັບສະໜູນແຕ່ລະຊ່ອງຊີ້ນະ ພີ່ນ້ອງ ກໍມີຜູ້ໃຫຍ່ສະໜັບ ແຕ່ລະຊ່ອງກໍມີຜູ້ໃຫຍ່ສະໜັບສະໜູນຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ເພາະວ່າເຮົາກໍຢູ່ໄດ້ຍ້ອນວ່າມີຜູ້ຫຼັກຜູ້ໃຫຍ່ສະໜັບສະໜູນ ແຕ່ລະຜູ້ແຕ່ລະຄົນກໍໄດ້ ຖ້າວ່າບໍ່ມີຜູ້ຊັບພອດ ບໍ່ມີຜູ້ສະໜັບສະໜູນ ກໍເຮົາກໍບໍ່ມີວຽກມີງານມາແບບຊີ້ ພີ່ນ້ອງເອີຍເນາະ. ອັນນີ້ກໍຖືວ່າເປັນສິ່ງສຳຄັນອີກສິ່ງໜຶ່ງເນາະ ຖ້າວ່າບໍ່ມີທາງຜູ້ຫຼັກຜູ້ໃຫຍ່ ບໍ່ມີທາງ FC ບໍ່ມີຜູ້ໃຫຍ່ສະໜັບສະໜູນ ບໍ່ມີ FC ເບິ່ງໃຫ້ ເຮົາກໍຢູ່ບໍ່ລອດ ພີ່ນ້ອງເອີຍເນາະ. ໂດຍ. ເຮັດຢູທູບນີ້ກໍໄດ້ ກໍອາໄສທາງພໍ່ແມ່ພີ່ນ້ອງຫັ້ນແຫຼະເນາະ ທີ່ວ່າຄອຍເບິ່ງຄອຍຊົມຄອຍຊັບພອດມາໂດຍຕະຫຼອດຫັ້ນແຫຼະ ພີ່ນ້ອງເອີຍ. ສຽງລົດບໍ່? ໂດຍ. ພີ່ນ້ອງເອີຍ ບັນຍາກາດມື້ນີ້ກໍເປັນ ໄປ ພີ່ນ້ອງເອີຍ ເມື່ອວານນີ້ກໍໄດ້ແຈ້ງເພິ່ນໄປ. ໄປ ດຽວພາໄປຍ່າງໄປລົດຢູ່ຄາວໜຶ່ງ ໄປເອົາເຄື່ອງ ພີ່ນ້ອງ. ມື້ນີ້ກໍມີເຄື່ອງມາໃຫ້ທາງນ້ອງເພິ່ນອີກເດ້. ມີເຄື່ອງມາໃຫ້ທາງນ້ອງເພິ່ນ. ໂອ້ ຈະມີຫຍັງນຳແດ່ ພີ່ນ້ອງເອີຍ. ລົດບໍ່ແຊງຈອດຢູ່ພີ້ ພີ່ນ້ອງເອີຍ ມີແຕ່ຂີ້ຕົມ. ຂ້າງໃດ? ຮະ? ບໍ່ແຊງ ຂ້າງເກົ່າບໍ່? ໃຜ? ໃຜຂ້າງໃດ? ນີ້ ໃຜນີ້ເດ້ນີ້ ໃຜເບິ່ງດູ. ເອົາເລີຍ ພີ່ນ້ອງເອີຍເນາະ. ໂດຍ. ໄປ ຂຶ້ນໄປເອົາມາເລີຍ ໄປມາໄປໄດ້. ມື້ນີ້ກະມີເຄື່ອງມາມອບໃຫ້ທາງຄຳຫຼ້າອີກ ພີ່ນ້ອງເນາະ ເປັນຊຸດເຄື່ອງຄົວ ເປັນຂະໜົມຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະເນາະ. ໄດ້ບໍ່? ເດ້ ໄຂ່ແດ່ ໄຂ່ແຕະໜຶ່ງ. ເດ້ ມາມ່າເດ້ເນາະ ມາມ່າກໍແມ່ນ ນີ້ໄປເບິດຢູ່ບໍ່ເນາະ ນີ້ເນາະ. ເບິດ. ເບິດບໍ່? ໂດຍ. ເອົາໄປໄດ້ ເອົາໄປເບິດ ເອົາຫາວິທີເບິ່ງດູ ເອົາ ຖ້າວ່າເອົາໄປບໍ່ໄດ້ດີ ບໍ່ແຊນຈັ່ງຊິຊ່ອຍເອົາ. ລູກຊາຍວ່າໃດ? ໂອ້ ເກັ່ງຫຼາຍ ເກັ່ງຫຼາຍ ພຸ້ນນະ. ໄປແລ້ວ ໄປແລ້ວ ພີ່ນ້ອງເອີຍ. ສົ່ງຊື້ມາວານນີ້ ບາງຢ່າງເຕັມຢູ່ເນາະ. ໂດຍ. ໂທ້ ອ້າຍ ພີ່ນ້ອງ ເຕັມໄມ້ເຕັມມື. ໄປໄດ້ຢູ່ບໍ່ຫຳ? ໄປ ໄດ້ຢູ່ບໍ່? ເປັນພວງ ພີ່ນ້ອງເອີຍເນາະ. ໂດຍ. ທຳລາໄດ້ເຄື່ອງຢູ່ແນວກິນອີກແລ້ວມື້ນີ້ ພີ່ນ້ອງເອີຍເນາະ. ເຕັມໄມ້ເຕັມມືພຸ້ນນະ ລູກຊາຍເພິ່ນກະຫິ້ວຈົນໄປບໍ່ຢາກເປັນ ພີ່ນ້ອງເອີຍ. ໂທ້ ໄດ້ບໍ່ ໄດ້ບໍ່? ມ້ຽນຢູ່ນ້ອງ ມ້ຽນຕຽງອັນນີ້ຢູ່ ໃຫ້ມັນແປນຢູ່ ມ້ຽນຕຽງໃຫ້ມັນແປນຢູ່. ມ້ຽນຕຽງ ເກັບໄປ ເກັບໄປຂອງຫຼິ້ນ. ອ້າຍເກັບໄປແມ່ລົດມຶງ. ໄປ ໄປ ໄປ. ນົມ ນີ້ນົມບັກອ້າຍນີ້. ພີ່ນ້ອງເອີຍ ແກະອັນ ອັນບ່າວຄຳຫຼ້າ ເບິ່ງ ແກະນົມໃຫ້ແລ້ວວຽກກ່ອນ ແກະນົມໃຫ້ນ້ອງເພິ່ນດູ. ເບິ່ງ ເບິ່ງແລ້ວວຽກກ່ອນ ເບິ່ງ ເບິ່ງ ພໍ່ປັນເອື້ອຍກ່ອນ. ໃຫ້ຄຳຫຼ້າ ເພິ່ນໃຫ້ນະ ແກະໃຫ້ຢູ່ ແກະໃຫ້ນ້ອງນະ. ໄດ້ປັນເອື້ອຍດິ. ປັນເອື້ອຍກິນກ່ອນ ນະ. ຂອງອ້າຍກໍຫຼາຍປອກຢູ່. ແມ່ນ ຫຼາຍປອງຢູ່ ບ່າວຊື້ມາຫຼາຍປອງຢູ່. ປັນກັນກິນເດີ. ໃຫ້ທາງນ້ອງໆເພິ່ນພາກັນແກະສູ່ກັນກິນ. ນີ້ບໍ່ແມ່ນອັນນີ້ ບໍ່ແມ່ນນົມອັນນີ້. ບໍ່ແມ່ນນົມ ອັນນັ້ນຂະໜົມອັນນະ. ກິນນົມກ່ອນ. ປັນກັນກິນເດີ. ພາເບິ່ງ. ໃຫ້ ນນີ້ລົດຈັກຊ່າງເພິ່ນເດີພີ່ນ້ອງ ຊ່າງເພິ່ນມາເຮັດເຮືອນ. ຢ່າເລີກເສື້ອແມ່ເອີຍ. ລົດຈັກຊ່າງເພິ່ນ ເພາະວ່າຊ່າງເພິ່ນມາເຮັດເຂົ້າຝາເຮືອນ ເອົາໃຫ້ນ້ອງເພິ່ນ. ເອົານຳໄໝ? ໄປກັນກິນເດີ. ຜູ້ສອງປອງ ຜູ້ສອງກໍໄດ້. ມາງ່າຍ. ຊິກິນຂະໜົມບໍ່? ເພິ່ນຢາກກິນຂະໜົມ ກິນຂະໜົມກໍໄດ້ເຈົ້ານະ. ເອີ ເພິ່ນຊິເຮັດນັ້ນເດ້. ຢ່າເຮັດແມ. ບໍ່ກິນຈ້າ ຂະໜົມເນາະ. ປັນກັນ ປັນກັນ. ປັນເອື້ອຍໄປ. ອໍ ພໍ ຫຼາຍເດີ. ພໍແລ້ວ. ອໍ ໂທ້ ເອົາ ປັນ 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 ປັນເອື້ອຍ ເອີ ປັນເອື້ອຍຜູ້ລະ ປັນກັນຜູ້ລະອັນ ປັນເອື້ອຍຜູ້ລະອັນ ຜູ້ລະອັນ. ເອີ ພໍໂທ້ ເອົາ ຜູ້ລະອັນ ເອີ. ປັນກັນກິນເດີ ເອີ ມາ ໃຫ້ພໍ່ມາ. ເອີ ເອົາໄປເກັບໄວ້ ມັນເບິດແລ້ວມາກິນໃໝ່. ບໍ່ ບໍ່ກິນ. ຮະ? ມາໃຫ້ ເອີ ເອົາແລ້ວ ເອົາແລ້ວ ເອົາແລ້ວ. ເອື້ອຍໄດ້ແຫຼະ. ເອີ ກິນນຳກັນນັ້ນແຫຼະ ຫາມາ ເຈົ້າກໍກິນ ເຈົ້າກໍກິນຄືກັນ ເອີ. ຢ່າເອົາແຕ່ໃຈເດີ ເອີຍ. ບໍ່ ເພິ່ນປັນໝູ່ກິນພີ່ນ້ອງເອີຍເນາະ. ເອົາ ເອົາໄວ້ ເອົາໄວ້. ເຈົ້າຜູ້ໄດ້ກໍຕົ້ມຂະໜົມນົມເນີຍຫຼາຍຊ້ຳເນາະ. ໂດຍ. ນົມສາມແພັກພີ່ນ້ອງເອີຍ ແລ້ວກໍຂະໜົມແພັກໜຶ່ງເນາະ. ໂດຍ. ກໍຖືວ່າໄດ້ຫຼາຍພໍສົມຄວນ. ໄປພີ່ນ້ອງເອີຍເນາະ. ໂດຍ. ເອົາ ດຽວບ່າວແສນຊິແນະນຳເຄື່ອງກ່ອນບາດນີ້ ວ່າມີຫຍັງນຳແດ່ພີ່ນ້ອງເອີຍ. ໂທ້ ເອົາ ອຶບ ມາ ມີ ມີ ນົມສາມແພັກພີ່ນ້ອງເອີຍເນາະ ນົມສາມແພັກ ແລ້ວກໍມີຂະໜົມນົມເນີຍນຳເນາະ. ໂດຍ. ນີ້ແຫຼະ ມີຄົບໄປເລີຍ ສະບູເນາະ. ໂດຍ. ມີສະບູ ແມັກກີ້ ນ້ຳປາ ປາແດກ ແປ້ງນົວນ້ອງເອີຍເດີ. ໂດຍ. ແລ້ວກະ ນ້ຳຕານ ນ້ຳຕານ ແປ້ງນົວ ແຄັບ ແຄັບນີ້ສອງຖົງນີ້ ແຄັບ ແຄັບໄວ້ນີ້ກໍໄດ້ ແຄັບສອງຖົງ ແປ້ງນົວ ສະບູ ສະບູກາລູກແກ້ວພີ່ນ້ອງເນາະ ແພັກໜຶ່ງ ແລ້ວກະມີນ້ຳຕານ ແປ້ງນົວ ມີຢາສີຟັນ ມີແປງສີຟັນເດີນ້ອງເດີ. ໂດຍ. ແລ້ວກະມີຢາສະຜົມນີ້. ໂດຍ. ແກະເປັນຢູ່ບໍ່ນີ້? ໂດຍ. ຮະ? ໂດຍ. ແກະແບບໃດ? ເອົາແກະເບິ່ງ. ແກະ. ຮະ? ເປັນບໍ່ເນາະບາດ ເຮັດເບິ່ງເອົາ. ມັນມີປິດໄຂ່ອອກ. ເອີ ມັນບໍ່ແມ່ນແລ້ວບາດນະ. ເອົາ ເຮັດຈັ່ງໃດຈັ່ງຊິບີບໄດ້ບາດນີ້? ຊິໄດ້ສະຜົມຢູ່ບໍ່ເນາະບາດນີ້ເນາະ? ເອົາໝູນເອົາ. ຈະແກະແນວໃດ? ລືມແລ້ວ. ເຄີຍແກະຢູ່ບໍ່ລະ? ໂດຍ. ເອີ ເອົາກົດລົງໄປເດ້. ໂດຍ. ເປັນຫຍັງຫັ້ນ ເປັນຫຍັງນະ? ເອົາມັນຄ້ອງຄໍ ເອົາ ໄດ້ເອົາໄປຫຼາຍໂພດ ເອົາໄວ້ ເອົາໄວ້ນຳ. ເອີ ເພິ່ນບອກເອົາຄ້ອງຄໍ. ເອົາ ອອກບໍ່ໄດ້ບາດນີ້ ເອົາ ເອົາ ຊິຖົງອອກ ຊິຖົງອອກ. ເບິ່ງ ເບິ່ງ ເວີຍ ເຮັດໄດ້ບາດນີ້ ຈະອອກໄດ້ຫຼາຍບາດນີ້ເຮີ້ຍ. ເບິ່ງ ອີ່ເພິ່ງ ໂອ້ຍ ເອົາໄປ ເອົາກ່ອງໜຶ່ງກໍພໍ ເອົາໄປ ເອົາໄປແພັກໜຶ່ງ. ຖ້າຊິກິນຫຼາຍໂພດ ມັນບໍ່ເບິດເດ້. ເອີ ເອົາໄວ້ນີ້ ເອົາໄວ້ກິນອີກ. ເອີ ກິນນົມມາເປັນແພັກ ໄຫວຢູ່ບໍ່ ອັນວ່າຄຳຫຼ້າ ຮະ? ໂດຍ. ແລ້ວກໍມີໄຂ່ແຕະໜຶ່ງ ພີ່ນ້ອງເອີຍເນາະ ນີ້ ໄຂ່ແຕະໜຶ່ງເດີນ້ອງເດີ. ໂດຍ. ເອົາ ຖືວ່າມີເຄື່ອງຢູ່ຂອງຄົວ ແລ້ວກໍມີສະບົງສະບູ ເປັນ ໂດຍ ປາແດກ ແປ້ງນົວ ເກືອເດີນ້ອງເດີ. ໂດຍ. ເຄື່ອງຢູ່ເຄື່ອງຄົວ ແລ້ວກໍເຄື່ອງໃນຫ້ອງນ້ຳພ້ອມ ວ່າຊັ້ນຊະເນາະ. ໂດຍ ເຄື່ອງນີ້ ຢາສະຜອກສະຜົມ ແຟັບສະບອກສະບູ ຄົບເບິດເລີຍມື້ນີ້ນະ ພີ່ນ້ອງເອີຍ. ກະທາງຜູ້ໃຫຍ່ເພິ່ນຄືກັນເນາະ ທາງຜູ້ໃຫຍ່ເພິ່ນຝາກເງິນມາ 1,500 ບາດ ພີ່ນ້ອງເອີຍເນາະ. ວ່າຊັ້ນກໍເອົາຊື້ເຄື່ອງນີ້ ແລ້ວກໍເງິນກໍຍັງບໍ່ທັນໄດ້ເບິດເນາະ. ນີ້ເດ້ພີ່ນ້ອງເອີຍ ເພິ່ນບອກມາວ່າ ຄຸນບັງອອນ ລິດຊີເນາະ ຄຸນບັງອອນ ລິດຊີ ພີ່ນ້ອງເອີຍ ຊື່ຂອງເພິ່ນຫັ້ນນະ ເພິ່ນຝາກເງິນມາຈຳນວນ 1,500 ບາດເນາະ ແລ້ວກະເພິ່ນຫັກຄ່າທຳນຽມນຳແດ່ ເພາະວ່າເຮົາເອົາເງິນຢູ່ຮ້ານແລກປ່ຽນເງິນຕາເດ້. ໂດຍ. 1,000 ຕໍ່ 40 ບາດ ພີ່ນ້ອງເອີຍເນາະ ເພິ່ນຫັກຄ່າທຳນຽມນະ 1,000 40 ບາດນີ້ແຫຼະ ບາດນີ້ 1,500 ເພິ່ນກໍຊິຫັກໄປປະມານ 40 ກວ່າບາດ. 1,000 60 ບາດ. 40 ບາດ 1,000 ຫັກຄ່າທຳນຽມ ລວມເບິດ 1,500 ຕໍ່ 60 ບາດ. 60 ບາດ. ໂດຍ. ແມ່ນແຫຼະເນາະ. ໂດຍ. ເອີ ໄວຢູ່ເດີ ແລ້ວກໍຫຼັງຈາກທີ່ວ່າບ່າວແສນຊື້ເຄື່ອງຊື້ຂອງທັງໝົດເດີ. ໂດຍ. ທັງໝົດນີ້ແຫຼະພີ່ນ້ອງເອີຍ ກໍຍັງເຫຼືອເງິນຢູ່ ໜຶ່ງ ສອງ ໄປ ໜຶ່ງ ສອງ ສາມ ໜຶ່ງ ສອງ ສາມ 300,000 ກັບອີກ 6,000 ກີບ ພີ່ນ້ອງເອີຍເນາະ. ໂດຍ. ທີ່ຈິງແລ້ວນະ ທາງເອື້ອຍເພິ່ນໃຫ້ ເພິ່ນໃຫ້ຊື້ຂອງຄົວນີ້ແຫຼະພີ່ນ້ອງ ເພິ່ນວ່າມອບໃຫ້ທາງອັນບ່າວຄຳຫຼ້ານະ ປະມານ 300 ວ່າຊັ້ນນະ ແຕ່ບັດນີ້ເຮົາຊື້ເຄື່ອງຊື້ຫຍັງມັນເຫຼືອ ແລ້ວກະຊິເອົາໃຫ້ເບິດເລີຍເດີນ້ອງເດີ. ໂດຍ. ເຫຼືອເງິນຢູ່ 306,000 ກີບ ພີ່ນ້ອງເນາະ ເຫຼືອເງິນຢູ່ 306,000 ກີບເນາະ ເພິ່ນຝາກເງິນມາ 1,500 ບາດ ແລ້ວກະເອົາມາແຕກຊື້ເຄື່ອງຊື້ຂອງ ແລ້ວກະໃນຈຳນວນເງິນທີ່ເຫຼືອເຮົາກໍມອບໃຫ້ເພິ່ນເບິດເລີຍເນາະ ພີ່ນ້ອງເອີຍ ເອົາເດີນ້ອງເດີ. ໂດຍ. ໃຊ່ ມາ ດຽວມອບເງິນໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ ໜຶ່ງ ສອງ ສາມ 306,000 ກີບເດີນ້ອງເດີ. ໂດຍ. ເກັບໃຫ້ຖົງໃຫ້ໄຖ່ໄວ້ເດີ. ໂດຍ. ເປັນເງິນຂອງທາງຄຸນບັງອອນ ຄຸນບັງອອນ ເອື້ອຍບັງອອນ. ຮະ? ແມ່ບັງອອນບໍ່ຄື ແມ່ ເອີ້ນແມ່ກໍໄດ້ ເພາະວ່າເພິ່ນ ແມ່ບັງອອນ ເພິ່ນບອກມາວ່າຄຸນບັງອອນ ລິດຊີ ລິດຊີເນາະ ລິດຊີ ພີ່ນ້ອງເອີຍ ຄຸນບັງອອນ ລິດຊີເນາະ. ໂດຍ ຖ້າວ່າຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ເພິ່ນຝາກເງິນມາ 1,500 ເດີນ້ອງເດີ. ໂດຍ. ຝາກເງິນມາ 1,500 ພີ່ນ້ອງເອີຍ ນີ້ແຫຼະຄັບ ບ່າວແສນກໍຊື້ເຄື່ອງຊື້ຂອງ ມັນກໍເບິດໄປຢູ່ ເບິດໄປຢູ່ 600,000 ປາຍໆ ແຫຼະເນາະ 600,000 ໂດຍ ເກືອບ 700,000 ເກືອບ 700,000 ບ່າວແສນຊື້ນີ້ນະ ເກືອບ ພີ່ນ້ອງເອີຍເນາະ. ໂດຍ ມັນກໍເກືອບ ພີ່ນ້ອງເອີຍ 700,000 ພໍດີ. 700,000 ພໍດີ. ເອົາ ມີແຕ່ເຈົ້າຂອບຄຸນເພິ່ນເດີ. ໂດຍ. ຂອບຄຸນ ບອກຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ທາງຊື່ເພິ່ນກໍອ່ານເປັນຢູ່ບໍ່ໜັງສື? ບໍ່ ອ່ານບໍ່ເປັນນີ້. ອ່ານບໍ່ເປັນເລີຍ. ໂດຍ. ເປັນໃດຄືຊຶມແທ້ດຽວນີ້ ໄດ້ນອນຢູ່ບໍ່ນີ້? ນອນ. ນອນຢູ່. ໂດຍ. ເອີ ນອນບໍ່ຫຼັບຈັກດອກ ທີມງານກໍມາຫຼາຍ ຕື່ນເຕັ້ນໂດດ ນອນແບບບໍ່ແຈບບໍ່ຈັກ. ໂດຍ ແຈບກໍໃຫ້ແຈບຄັກກໍບໍ່ແຈບແຫຼະ. ແບບມັນລຸ້ນຕະຫຼອດ ມັນມີຄວາມຕື່ນເຕັ້ນຕະຫຼອດເນາະ. ໂດຍ. ເອີ ເອົາ ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່ ເພິ່ນເບິ່ງເຈົ້າ ເພິ່ນເບິ່ງຊົມເຈົ້າຢູ່ເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງເດີ ນອນຫຼັບເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນເດີ ໄປຕະຫຼອດປອດໄພ ຢູ່ດີມີແຮງເດີ ສາທຸ. ສາທຸ. ໂດຍ ໃຜຊື້ສຽມກັບຈົກມາໃຫ້? ບ່າວວຽງ. ບ່າວວຽງບໍ່? ໂດຍ. ເອີ ແຮ່ງຊິດຸກວ່າເກົ່າແລ້ວບາດນີ້ເນາະ. ໂດຍ. ຜູ້ໃດຖ້າໄດ້ໄປທາງນ້ຳທາງຫຍັງກໍອອກໄປພຸ້ນ ແລ້ວກໍເສຍຫຍ້າເສຍຕອງຢູ່ພຸ້ນແລ້ວບາດນີ້. ໂດຍ ນ້ຳຍຸບຫຼາຍຊ້ຳ. ໂດຍ. ເພາະວ່າມີແນວເຮັດແດ່ພີ່ນ້ອງ ເພາະວ່າເຮົາຢູ່ພີ້ກະ ມັນກໍບໍ່ໄດ້ມີຫຍັງແລ້ວນະ ມີແຕ່ວ່າເຮົາເຈາະນ້ຳແລ້ວແຫຼະ ເຮົາຊິອອກໄປຢູ່ພຸ້ນບາດນີ້ນະ. ໂດຍ. ໄປເຮັດໄປປົວແປງຢູ່ພຸ້ນແຫຼະ. ໂດຍ. ເພາະວ່າມັນກະ ເຮົາກໍອັນນັ້ນແລ້ວນະ ພີ່ນ້ອງເອີຍ ເຮົາກໍໄດ້ ຖ້າວ່າເຮົາມີນ້ຳແລ້ວນະ. ໂດຍ ຊິເວົ້າໄດ້ກໍໄດ້ເນາະ. ໂດຍ. ບາໂທ້ ພີ່ນ້ອງເອີຍ ເບິ່ງ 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 ມາຖ່າຍໃຫ້ພີ່ນ້ອງເບິ່ງໃກ້ໆກ່ອນ ອັນເຄື່ອງຂອງທີ່ວ່າບ່າວແສນນຳມາໃຫ້ນີ້ເນາະ. ແນະນຳຢູ່ນ້ອງ ແນະນຳຢູ່ ມີຫຍັງແດ່ບອກເພິ່ນຢູ່ຫະ. ມີສະບູ ແລ້ວກໍນ້ຳປາ ແລ້ວກໍແປ້ງສີຟັນ ແລ້ວກໍດົມ ແລ້ວ ລ້ວກໍຢາສະຫົວ ນ້ຳຕານ ແລະ ແປ້ງນົວ ມີ ແລ້ວກໍແຟັບ ແຟັບ ແລ້ວກໍ ແມັກກີ້ ແມັກກີ້ ນ້ຳປາ ນ້ຳມັນພືດ ແລ້ວກໍໄຂ່ ໄຂ່ ຂະໜົມ ຂະໜົມເນາະ. ໂດຍ. ນີ້ປາແດກ ນີ້ປາຮ້າເນາະ. ໂດຍ ປາຮ້າ. ຢາສີຟັນມີຫຍັງ ມີຢາສີຟັນ ແລ້ວກໍມີແປງນຳພ້ອມເນາະ. ໂດຍ. ຄົບເບິດເລີຍ. ໂດຍ ຄົບ. ແປງຟັນຢູ່ບໍ່ເຈົ້າ? ແປງຢູ່. ກໍໂພດ ຖາມກັນໂພດນີ້ ເຫັນວ່າກໍໄດ້ ເຫັນວ່າບໍ່ໄດ້ແປງ ເຫັນວ່າເອົາຂີ້ເຖົ້າໄພແບບວ່າຖູໆໆໆ ເອົາຄືກັນວ່າ ອັນນັ້ນຕະກີ້ນະ ເຄີຍໄດ້ ຕະກີ້ບໍ່ມີຢາສີຟັນ ເອົາຂີ້ເຖົ້າມາ ອັນນັ້ນບໍ່ແມ່ນຂີ້ເຖົ້າ ເກືອ ເກືອແດ່ ແລ້ວກໍກັບອັນ ກັບຂີ້ຖ່ານໄຟ. ໂດຍ. ເອົາມາສີໆໆໆເດ້ຕະກີ້ນະ. ໂດຍ. ເອົາຂີ້ຖ່ານໄຟມາ ຢ່າຫຼິ້ນ ອັນສີໃສ່ແຂ້ວນີ້ນະພີ່ນ້ອງ ຕະກີ້ເຮົາບໍ່ມີເງິນຊື້ເດ້ ແລ້ວກໍມັນກໍບໍ່ມີໝ່ອງ ຢ່າດື້ ຊື້ແດ່ພີ່ນ້ອງເອີຍເນາະ. ຢ່າດື້ ຢ່າດື້. ເປັນເຄື່ອງຢູ່ຂອງຄົວພີ່ນ້ອງເອີຍເນາະ ເຄື່ອງຢູ່ຂອງຄົວ. ໂດຍ. ເປັນຜູ້ໃຫຍ່ອີກທ່ານໜຶ່ງເດ້ນ້ອງເດີ. ໂດຍ. ບໍ່ແມ່ນຜູ້ວານນີ້ ຜູ້ວານນີ້ນະ ເງິນໂຕນັ້ນຍັງຄືເກົ່າ. ໂດຍ. ແລະ ຫຼັງຈາກທີ່ວ່າເຈົ້າໄປຢູ່ທີ່ເຈົ້າໄດ້ ຈັ່ງຊິຊື້ໄປໃຫ້ໂຕນັ້ນນະເດີ. ໂດຍ. ເຂົ້າກັບອັນເຄື່ອງຄົວໂຕນັ້ນ ໂຕທີ່ວ່າ ໂດຍ ງົບໂຕທີ່ວ່າບ່າວແສນແຈ້ງເມື່ອວານນີ້ນະ. ໂດຍ. ມັນຕ່າງຫາກເດ້. ໂດຍ. ຜູ້ໃຫຍ່ຄົນລະທ່ານເດີ. ໂດຍ. ບໍ່ແມ່ນຜູ້ວານນີ້ ຄົນລະ ໂດຍ ຄົນລະຄົນ. ແມ່ນ ຄົນລະທ່ານພີ່ນ້ອງເອີຍເນາະ. ໂດຍ. ບໍ່ແມ່ນຜູ້ວານນີ້ ຄົນລະທ່ານ. ມື້ນີ້ກໍເຮົາເອົາເຄື່ອງຢູ່ເຄື່ອງຄົວ ຕາມທີ່ວ່າທາງຈຸດປະສົງຜູ້ໃຫຍ່ເພິ່ນບອກມາເນາະ. ໂດຍ. ເພິ່ນເຫັນແລ້ວກໍເພິ່ນຢາກຊ່ອຍຊື້ ໂດຍ ອາຫານການກິນ ຊື້ໄຂ່ ຊື້ເຂົ້າຕົ້ມຂະໜົມນົມເນີຍ ຕາມທີ່ບ່າວແສນເຫັນສົມຄວນເດີ ວ່າຊັ້ນນະພີ່ນ້ອງ. ທາງແມ່ເພິ່ນກໍບອກມາແນວນັ້ນເດີ. ໂດຍ. ມື້ນີ້ເຮົາກໍຊື້ມາໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ. ເອົາ ມືດຟ້າມືດຝົນມາແລ້ວໄດ໋ພີ່ນ້ອງເອີຍ ບາດນີ້ເນາະ. ໂອ້ ກັບມາແລ້ວ ມາລອງຜ້າໃໝ່ບໍ່ເນາະ. ໂດຍ. ຜ້າໃໝ່ກໍຍັງໄປໃສ່ ພໍໃສ່ກອບໄປຊື້ມື້ນີ້ ພີ່ນ້ອງເອີຍເນາະ. ຄັກແນ່ອີ່ຫຼີອັນນີ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຈະຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງ ຈັ່ງໃດກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ຄຳຫຼ້າ. ໂດຍ. ດີໃຈບໍ່ ມີຜູ້ໃຫຍ່ຊ່ອຍຫຼາຍໆ ດີໃຈ ຜູ້ຄົນ. ເອົາ ມີແຕ່ຕໍ່ໄປເຈົ້າກໍຕັ້ງມົກຕັ້ງໃຈເປັນຄົນດີເດີ. ໂດຍ. ເຮັດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນພີ່ນ້ອງເອີຍ. ໂດຍ. ປັບປ່ຽນຕົວເອງ ນັ້ນແຫຼະ ມັນດີວ່າຊັ້ນຊະເນາະ. ໂດຍ. ພັດທະນາຕົວເອງໄປຕໍ່ໄປ ໃຫ້ພັດທະນາຕົວເອງໄປເລື້ອຍໆ. ໂດຍ. ໃຫ້ໄດ້ ໃຫ້ມີໄປກວ່ານີ້ພີ່ນ້ອງເອີຍ ໃນເຮືອນໃນຊານຕໍ່ໄປເນາະ. ໂດຍ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ. ສະບາຍດີ.